ເຂົ້າງາມເລີຍພີ່ນ້ອງ. ອໍ ເຂົ້າງາມເລີຍ ກຳລັງມັນອອກພີ່ນ້ອງ. ໄຮ່ບ່າວຄອນກໍມີແຕ່ດິນຫີນພີ່ນ້ອງ ດິນດານພີ່ນ້ອງເນາະ. ກໍງາມເລີຍເຂົ້າໄຮ່. ພຸ້ນ ນ້ຳໄຫຼຈາກທຳມະຊາດພີ່ນ້ອງ ງາມອີ່ຫຼີພີ່ນ້ອງເນາະ. ພຸ້ນ ນ້ຳຕົກຕາດພີ່ນ້ອງ ເດ້ ຄັກເລີຍບັນຍາກາດເນາະພີ່ນ້ອງ. ຈີກຈຸໄມ່ມອຍ. ປະເທດພີ່ນ້ອງເນາະ. ຕອນນີ້ກໍມາພົບພໍ້ກັບຊ່ອງບ່າວຄອນຕາວັນໄປປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ບ່າວຄອນອອກໄຮ່ພີ່ນ້ອງເນາະ. ເພາະວ່າບ່າວຄອນ ຫຼັງຈາກບ່າວຄອນໄຖນາສອງສາມມື້ຫຼັງແລ້ວ ຕອນນີ້ກໍບ່າວຄອນອອກເຄຍຫຍ້າໄຮ່ຄືເກົ່າພີ່ນ້ອງ. ເພາະວ່າອອກມາຢາມໄຮ່ມື້ນີ້ຖືວ່າເຂົ້າງາມເລີຍພີ່ນ້ອງ ກຳລັງອອກພີ່ນ້ອງເນາະ. ຖືວ່າງາມເລີຍພີ່ນ້ອງ ເພາະວ່າຝົນຕົກຕະຫຼອດ ຫຼັງຈາກບ່າວຄອນສັກແລ້ວເທື່ອທີສອງພີ່ນ້ອງເນາະ ລອບສອງບ່າວຄອນສັກ ຕອນນີ້ກໍຝົນຕົກຕະຫຼອດພີ່ນ້ອງ ຄູ່ມື້ພີ່ນ້ອງ ຖືວ່າງາມເລີຍພີ່ນ້ອງເນາະ. ໄປຕາມກັນເລີຍພີ່ນ້ອງ. ຕອນນີ້ກໍບ່າວຄອນອອກເຄຍຫຍ້າຄືເກົ່າພີ່ນ້ອງ ຢູ່ລຸ່ມກໍຍັງຫຍ້າບ່າວຄອນພີ່ນ້ອງເນາະ. ທາງເທິງເພິ່ນກໍຍັງພີ່ນ້ອງ ກໍຮັກທຳມະຊາດພີ່ນ້ອງເນາະ. ທີມງານກໍມີແຕ່ສອງຄົນກັບພັນລະຍາຄືເກົ່າພີ່ນ້ອງເນາະ. ເຂົ້າກຳລັງອອກພີ່ນ້ອງ ງາມອີ່ຫຼີພີ່ນ້ອງ ກຳລັງມັນອອກພີ່ນ້ອງ. ໄຮ່ບ່າວຄອນກໍມີແຕ່ດິນຫີນພີ່ນ້ອງ ດິນດານພີ່ນ້ອງເນາະ. ກໍງາມອີ່ຫຼີເຂົ້າໄຮ່. ພຸ້ນ ນ້ຳໄຫຼຈາກທຳມະຊາດພີ່ນ້ອງ ງາມອີ່ຫຼີພີ່ນ້ອງເນາະ. ພຸ້ນ ນ້ຳຕົກຕາດພີ່ນ້ອງ ເດ້ ຄັກເລີຍບັນຍາກາດເນາະພີ່ນ້ອງ. ເຂົ້າງາມ ກຳລັງມັນອອກເຂົ້າພີ່ນ້ອງ ຍຸເຂົ້າກໍປະມານ 2 ທິດພີ່ນ້ອງເນາະ. ເພາະວ່າບ່າວຄອນອອກຊ່ວຍ ເພາະວ່າມັນຝົນຕົກແຕ່ຄືນນີ້ພີ່ນ້ອງ. ພຸ້ນ ບ່າວຄອນຕິດເຈືອໃສ່ພີ່ນ້ອງ ເຫັນບໍ່ພີ່ນ້ອງ. ຕອນນີ້ກໍເວລາ 12 ໂມງເນາະພີ່ນ້ອງເນາະ 12 ໂມງຕົງໆ ພີ່ນ້ອງ ກິນເຂົ້າກິນນ້ຳກ່ອນເນາະ. ຫຼັງຈາກບ່າວຄອນເຄຍແຕ່ລຸ່ມຫາເທິງຮອດນີ້ແລ້ວພີ່ນ້ອງເນາະ. ຕອນນີ້ກໍກຳລັງຊິກິນເຂົ້າພີ່ນ້ອງ ເຂົ້າກິນເຂົ້າກ່ອນ. ນີ້ຖຽງບ່າວພອນເນາະ ຊົງໂມເດີນພີ່ນ້ອງ. ກິນເຂົ້ານຳກັນພີ່ນ້ອງເນາະ ວ່າມີອາຫານຫຍັງ. ອາຫານກະປະມານ ເພາະວ່າມື້ຄືນນີ້ບ່າວພອນໄປຫາກິນເນາະ ແຊະ ໃສ່ມອງພີ່ນ້ອງ ໃສ່ມອງຢູ່ສີລະນອງພີ່ນ້ອງ ພໍໄດ້ກິນຢູ່. ບັນຍາກາດເຢັນໆ ມື້ນີ້ພີ່ນ້ອງເນາະ ເຢັນ ເຂົ້າກໍງາມໆ ພີ່ນ້ອງ ກຳລັງຂຶ້ນພີ່ນ້ອງ. ເຂົ້າງາມເລີຍພີ່ນ້ອງ. ຕອນນັ້ນເນາະ ເຮັດຫຍັງບໍ່ໄດ້ວ່າມັນບໍ່ອອກເລີຍພີ່ນ້ອງເນາະ ຕອນແດດເທົ່ານັ້ນພີ່ນ້ອງ. ຕອນນີ້ກໍກຳລັງຊິກິນເຂົ້າພີ່ນ້ອງ. ນີ້ເສຍຫຍ້າ ຫຼັງຈາກກິນເຂົ້າແລ້ວຈັກໜ້ອຍເນາະ ກໍພໍປະມານ 10-20 ນາທີ ບ່າວພອນກັບເມຍກໍເລີ່ມອອກຄືເກົ່າພີ່ນ້ອງ. ເສຍມາແຕ່ລຸ່ມຄືເກົ່າ ຍັງແຖວໜຶ່ງພີ່ນ້ອງເນາະ ແຖວໜຶ່ງກໍຮອດເທິງຮອດພີ້ພີ່ນ້ອງ. ໃຫ້ພີ່ນ້ອງໄປຕິດຕາມນຳກັນເນາະພີ່ນ້ອງເນາະ. ນີ້ກິນເຂົ້ານີ້ ເມື່ອຍພີ່ນ້ອງ ເມື່ອຍ ເມື່ອຍກໍຕ້ອງອົດທົນນະພີ່ນ້ອງເນາະ ເພາະວ່າວຽກໜ້າທີ່ໃຜໜ້າທີ່ມັນນະພີ່ນ້ອງ ຕ້ອງເຮັດພີ່ນ້ອງ ຄັນບໍ່ເຮັດບໍ່ໄດ້ພີ່ນ້ອງເນາະ. ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງ. ອາຫານບໍ່ມີຫຍັງພີ່ນ້ອງ ເພາະວ່າປີ້ງປາເນາະ ກັບເຫັດແມ່ວິກພີ່ນ້ອງເນາະ ເຫັດແມ່ວິກພີ່ນ້ອງ ແຊບພີ່ນ້ອງ ເຫັດຂົມພີ່ນ້ອງເນາະ. ຕອນນີ້ກຳລັງກິນເຂົ້າພີ່ນ້ອງ ເວລາກໍປະມານ 12 ໂມງກາຍພີ່ນ້ອງເນາະ. ມາກິນເຂົ້ານຳກັນພີ່ນ້ອງ ແຊບ ແຊບອີ່ຫຼີພີ່ນ້ອງເນາະ. ປາເຊພີ່ນ້ອງ ປາເຊລະນອງ ຄັກອີ່ຫຼີພີ່ນ້ອງເນາະ. ປາເພຍພີ່ນ້ອງ ປາເພຍ ປາເພຍ. ຕົວແລກຄັບ ແຊບພີ່ນ້ອງ. ອັນນີ້ຈະເປັນເຫັດພີ່ນ້ອງ ເຫັດຂົມພີ່ນ້ອງເນາະ. ອາຫານແຊບໆ ພີ່ນ້ອງ. ມັນກະລົງປາ ເພາະວ່າມັນສັ່ນໜ້ອຍໜຶ່ງ ເພາະວ່າບ່າວພອນບໍ່ຖືຂາກ້ອງຫັ້ນນະເນາະ ກໍເລີຍເອົາມືຈັບພີ່ນ້ອງ ກໍເລີຍມັນສັ່ນພີ່ນ້ອງເນາະ. ອາຫານປ່າແຊບພີ່ນ້ອງ ອາຫານທຳມະຊາດພີ່ນ້ອງເນາະ. ກິນຢູ່ຖຽງໄຮ່ພີ່ນ້ອງ ແຊບຫຼາຍ. ແຈ່ວກະປິພີ່ນ້ອງ ໃສ່ແຈ່ວກະປິ. ດຽວຫາດຽວຖ້ວມເຈີແຖວເດີ. ໄອ ຕາມພາພີ່ນ້ອງ. ເອີຍ ທາງເລິກ ປະຍອມໆ. ເຫັດຂົມພີ່ນ້ອງ ເຫັດຂົມ ແພງກວ່າຊື່ເລີຍພີ່ນ້ອງ ໂລ 15,000 15,000 ກີບ ເຫັດໂຕນີ້ພີ່ນ້ອງ ແຊບອີ່ຫຼີ ຖ້າຕົ້ມບໍ່ຈືດ ຖືວ່າມັນຂົມແຮງພີ່ນ້ອງ ຖ້າຕົ້ມສອງສາມນ້ຳນີ້ ຖືວ່າມັນຈາງພີ່ນ້ອງ ແຊບ. ຈີກມັນຈຸມອຍໆ. ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປພີ່ນ້ອງ ບາຍບາຍພີ່ນ້ອງ.